ລິບນີ້ຫັ້ນນະ ໂຕຈິໂອນໄປເບິ່ງຂັ້ນຕອນການສ້າງມິນິໄບຈາກທາງເຮົາ ຕັ້ງແຕ່ຕອນຕັດເຫຼັກເລີ່ມຕົ້ນຈົນມາຮອດຕອນນີ້ ເຊິ່ງເປັນ EP ທີ 1. ລົດຄັນນີ້ຖືວ່າລູກຄ້າອໍເດີມາຈາກພາກເໜືອຂອງປະເທດລາວເຮົາ. ຜ່ານມາເຮົາເຮັດຫຼາຍລຸ້ນ ຫຼາຍຊົງ ຫຼາຍໂສມ ຕັ້ງແຕ່ຕອນຄາວເຮັດລົດເອົາເຫຼັກກ່ອງແບບນີ້ລະມາເຮັດລົດ. ປັດຈຸບັນແລ້ວເຮົາປ່ຽນມາເປັນເຫຼັກກົມລຸ້ນໜາ ໂຕໜາເລີຍລະນີ້ນະ. ລຸ້ນນີ້ກໍຖືວ່າລູກຄ້າອໍເດີມາເນາະ ເປັນລຸ້ນ 25 ລ້ານກີບ. ລາຍລະອຽດເຈົ້າຕິດຕາມຄລິບນີ້ຕັ້ງແຕ່ຕົ້ນຈົນຈົບ ເບິ່ງວ່າລົດຄັນນີ້ຈະອອກມາຮູບແບບໃດ. ເຮົາໄປເບິ່ງນຳດຽວເລີຍບາດນີ້. ຂັ້ນຕອນທຳອິດຂອງການສ້າງເນີ ທຳອິດນີ້ເຮົາຕ້ອງມີປອກຄໍທີ່ເຮົາກຽມມາ 10 ເຊັນ ສຳລັບລົດມິນິ. ຕໍ່ຈາກນີ້ເຮົາຈະມາເຊີບ່ອນແບບ ອັນນີ້ເອີ້ນວ່າເປັນແບບໂຄງສ້າງໂດຍລວມ. ເຮົາຕ້ອງມາຂຶ້ນບລັອກ ເອີ້ນວ່າ ນີ້ ຕົວນີ້ເປັນຈຸ້ຍໆເດ້ ມັນຈະປັບອົງສາເຂົ້າເຄິ່ງກາງພໍດີ. ປຶບ ຫຼັງຈາກລັອກແລ້ວ ເຮົາຈະມາເບິ່ງອົງສາຕື່ມວ່າເຮົາຈະເອົາຈັກອົງສາເນາະ. ບາດນີ້ເຮົາກໍຈະມາກຽມເຫຼັກເພື່ອມາເປັນໂຄງສ້າງຂອງມັນ. ແຕ່ລະຈຸດນີ້ຖືວ່າໝາຍໄວ້ແລ້ວເນາະ. ຢູ່ນີ້ຂ້ອຍກຽມມາແລ້ວແມ່ນ 60 ແລ້ວມາໝາຍນີ້ອີກ 10 ເພາະວ່າເພື່ອຈະເປັນບ່ອນໂຄ້ງ. ວ່າໄປກໍຄືຊິສັບສົນ ມີແຕ່ວ່າເບິ່ງໄປເລີຍເນາະ ເພາະວ່າຂະໜາດລົດແຕ່ລະຄົນທີ່ເຮັດມັນຕ່າງດຽວ. ແທກແຕ່ສົ້ນເຫຼັກມາ 35 ແລ້ວເຮົາໝາຍ ແລ້ວເອົາມາເຊີບ່ອນຈຸດມາກເພື່ອຈະຄົດ. ມັນຈະມີຂີດຈຸດມາກໄວ້ນີ້. ອີກໜ້ອຍໜຶ່ງ ອີກໜ້ອຍດຽວ ອີກໜ້ອຍດຽວ ໜ້ອຍດຽວ. ພໍ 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 ປະ ປະ. ເຮົາກຽມເຫຼັກໄດ້ຄູ່ໜຶ່ງແນ່ ຕອນນີ້ກໍພໍຄິດພາບອອກແລ້ວເນາະ. ນີ້ເດ້ ເຮົາກໍຈະມາຂຶ້ນໂຄງບ່ອນເຮົາກຽມໄວ້ນີ້ ມັນມີຈຸດມາກຈຸດລັອກຂອງມັນພໍດີເປະໆເລີຍນີ້. ຍັງຄົງມາເຫງົາ. ໃສ່ຕົວນັ້ນໄດ້ບໍ່? ຕົວໃດ? ບັດນີ້ເຮົາຈະໄດ້ແຜ່ນໂຕນຕົວນີ້ມາ ເພື່ອຈະເປັນໂຕຈັບກັບຈັກ. ເຮົາຊິທຳການເຈາະເຫຼັກຕົວນີ້ໄດ້ບັດນີ້. ຕົວນີ້ເຮົາຈະເຈາະເປັນທີ່ຮຽບຮ້ອຍເນາະ ສີ່ໂຕ ເພື່ອຈະເຊື່ອມກັບນັອດໄດ້ລະ. ໄປທຳລີນນຳເລີຍເຈົ້າ. ຈັນ ເອົາ ຈັດການດູ ໄດ້ແບບແລ້ວ. ນີ້ ຮອຍຈອດກໍຈະດິບໆ ເຖື່ອນໆ ງາມໆ ຊີ້ເລີຍນີ້.